ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີເບິດທຸກຄົນເດີເນາະ. ເອົາ ມື້ນີ້ກໍມາພົບມາພໍ້ກັບສາວສີເນາະທຸກຄົນ. ກະຄລິບນີ້ກະຈະມາແຈ້ງເນາະ ກະເດີນທາງມາຮອດປະເທດໄທແລ້ວທຸກຄົນ ເລີ່ມທຳງານແລ້ວແຫຼະ ແຕ່ວ່າບໍ່ຄ່ອຍມີເວລາເນາະ. ບັດນີ້ກໍຕັ້ງໃຈທຳງານທຸກຄົນເລີຍເນາະ. ກັບເມືອບ້ານກະ ເມືອບ້ານຍາມໃດກໍໜັກຍາມນັ້ນທຸກຄົນເລີຍເນາະ. ອັນເວົ້າເລື່ອງຄ່າໃຊ້ຈ່າຍ ແລະກະເງິນບາດຢູ່ໃນປະເທດລາວເນາະ. ຫຼາຍຄົນກໍຖາມວ່າ ອັດຕາການແລກປ່ຽນເນາະທຸກຄົນ ກະສາວສີກໍເຄີຍເອົາລົງໃຫ້ເບິ່ງຢູ່ ແຕ່ວ່າຫຼາຍຄົນກໍຖາມມາເປັນຈັ່ງໃດເນາະ. ຄ່າເງິນບາດການແລກປ່ຽນເນາະ ອັດຕາແລກປ່ຽນຫັ້ນນະທຸກຄົນ ເປັນຈັ່ງໃດ? ມັນກະຂຶ້ນໆລົງໆເນາະທຸກຄົນ. ຕອນທີ່ສາວສີກັບໄປກໍຄື 1000 ບາດເນາະ ຕໍ່ 680,000 ກີບເນາະທຸກຄົນ. ແຕ່ກໍແປັບດຽວທຸກຄົນເລີຍ ປາດ ຊື້ອີ່ຫຍັງກໍແບບເປັນຕາຕົກໃຈເນາະ. ສາວສີແບບ ຄືຕອນກັບໄປນີ້ຄືແບບດີໆເນາະ ຕອນມານີ້ແບບຄໍພັບເລີຍ ຄໍຕົກເລີຍອະເນາະທຸກຄົນ ເພາະວ່າມັນໄວອະເນາະ ໃນກັບການໃຊ້ຈ່າຍ. ຂະໜາດກັບໄປບໍ່ກີ່ມື້ເອງເດ້ທຸກຄົນ ມື້ສອງມື້ເນາະ ຮອດປະມານສາມນີ້ແຫຼະທຸກຄົນ ສາມ ເອົາໃໝ່ ສອງເນາະທຸກຄົນເນາະ ເພາະວ່າເດີນທາງກໍສອງມື້ແລ້ວ ໄປກໍໜຶ່ງມື້ ມາກໍໜຶ່ງມື້. ແທ້ຈິງຢູ່ບ້ານກໍປະມານມື້ໜຶ່ງກັບນິດໆເນາະທຸກຄົນເນາະ. ນັ້ນແຫຼະ ຂະໜາດກັບໄປຊ່ຳນີ້ຍັງ ໂອ້ ທຸກຄົນ ສາວສີບອກເລີຍວ່າເນາະ ກະດົນໆກັບເທື່ອໜຶ່ງກະໄດ້ເນາະທຸກຄົນ. ຄັນເມືອບ່ອຍໆ ກະຄ່າໃຊ້ຈ່າຍມັນຫຼາຍເນາະທຸກຄົນ ທັງຄ່າລົດແດ່ ແລ້ວກະປະທັບຕາ ຢາກບອກວ່າບ່ອນດ່ານເນາະທຸກຄົນ ດ່ານຂ້າມໄປຂ້າມມານີ້ເພິ່ນເກັບເດີ ແຕ່ວ່າໄດ້ຍິນເຂົາເຈົ້າເລົ່າມາວ່າ ອັນນີ້ບໍ່ຮູ້ເນາະ ສາວສີກໍບໍ່ໄດ້ໄປດົນແລ້ວເນາະທຸກຄົນ ດ່ານໜອງຄາຍ ໜອງຄາຍວຽງຈັນຫັ້ນນະ ເຂົາເຈົ້າວ່າປະທັບຕາ ຈ້ຳບັດຂ້າມນີ້ຟຣີວ່າ ລັກເນາະ ແຕ່ວ່າຮັກສາສິດນີ້ບໍ່ຮູ້ວ່າເທົ່າໃດ ຮັກສາສິດບັດແຮງງານເນາະ ແຕ່ວ່າຢູ່ນີ້ນະປະມານ ຂ້າມຢູ່ສະຫວັນນະເຂດປະມານ 1300 ນີ້ເນາະ 1200 1300 ເນາະທຸກຄົນ ແລ້ວແຕ່ ແຕ່ວ່າຂ້າມໄປແບບໃນນາມທ່ອງທ່ຽວ ຫຼືບັດທ່ອງທ່ຽວອີ່ຫຍັງນີ້ກະຟຣີ ເຂົາເຈົ້າບອກວ່າເນາະ ດ່ານໜອງຄາຍເດ້ທຸກຄົນ ແຕ່ລະດ່ານມັນກໍບໍ່ຄືກັນອີກເດ້ບັດນີ້ເນາະ ແລ້ວກະສະຫວັນນະເຂດ ບ່ອນສາວສີຂ້າມ ຂາກັບໄປນີ້ຝັ່ງໄທບໍ່ໄດ້ເສຍເນາະທຸກຄົນ ແຕ່ວ່າຝັ່ງລາວ 200 ເນາະ ຝັ່ງລາວ 200 ບາດ. ທຸກຄົນງົງແປກເນາະວ່າ ເຂົ້າປະເທດຕົວເອງເປັນຫຍັງຈຶ່ງເສຍ. ສາວສີຄົນລາວກໍງົງຄືກັນເນາະທຸກຄົນເນາະ ແຕ່ກໍບໍ່ໄດ້ມີໃບເຊັດໃບຫຍັງດອກທຸກຄົນ ມັນບໍ່ມີ ແຕ່ວ່າເພິ່ນກໍເວົ້າມາ ເຮົາກໍຈຳເປັນຕ້ອງຈ່າຍເນາະ ເຮົາຂ້າມໄປເສຍ ແລ້ວກໍມັນກໍຈະມີຄ່າລ່ວງເວລາອີກເນາະ ເພາະວ່າສາວສີໄປຮອດແຕ່ເຊົ້າທຸກຄົນ ປະມານ 7 ໂມງເນາະ ເຂົາເຈົ້າໜ້າຈະບອກວ່າ 8 ໂມງນີ້ແຫຼະ ກໍເລີຍເສຍຄ່າລ່ວງເວລາຄົນລະ 20 ບາດອີກບັດນີ້ເນາະທຸກຄົນ. ນັ້ນແຫຼະ ອັນນີ້ຄືຕອນຂ້າມ ຕອນມານີ້ກໍເສຍອີກ ກັບໄປກັບມາກໍເສຍເດ້ທຸກຄົນ ຂ້າມໄປຂ້າມມາເນາະ ເມືອ 200 ກັບມາກໍ 200 ເນາະ 200 ຊື້ຕົ໋ວອີກ ຄົນລະ 55 ບາດ ແລ້ວກໍເສຍຄ່າຜ່ານທາງອີກ ຄົນລະເທົ່າໃດເນາະ ອັນ ປະມານ 20 ບາດ ປະມານນີ້ແຫຼະ ຈຳບໍ່ຄ່ອຍໄດ້ເນາະທຸກຄົນ. ຊື້ຕົ໋ວ 55 ບາດ ຊື້ຕົ໋ວຂ້າມມາມຸກດາຫານ ໄປມາຫາອັນ ບຂສ ເນາະທຸກຄົນ ມຸກດາຫານກໍຄື 55 ບາດ ຄ່າຜ່ານທາງບໍ່ແນ່ໃຈວ່າປະມານ 20 ບາດນີ້ແຫຼະທຸກຄົນເອີຍເນາະ. ບ່ອນຂ້າມນີ້ກະຕີໄປແລ້ວ ເບິດໄປແລ້ວ 500-600 ເນາະ ທາງກັບໄປກັບມາເນາະທຸກຄົນ ຢູ່ສະເພາະບ່ອນຂ້າມ ໄປຮອດ ຈ່າຍຄ່າ ລົດອີກທຸກຄົນ ຈ່າຍຄ່າລົດເຂົ້າໄປຫາບ້ານເຈົ້າຂອງອີກເດ້. ປ້າດ ຫຼາຍຕໍ່ແຮງບ້ານສາວສີເຮົາເນາະທຸກຄົນ ຫຼາຍຕໍ່ນຳຍັງບໍ່ພໍ ທຸກຄົນເຫັນຖະໜົນບໍ່? ກັບເມືອຊ່ວງໜ້າຝົນເນາະທຸກຄົນ ຄັນວ່າໃຜຢາກໄປທ່ຽວກະແນະນຳໜ້າແລ້ງເນາະ ມີຂີ້ຝຸ່ນກະຊ່າງມັນ ແຕ່ວ່າໜ້າຝົນນີ້ ປາດ ປານນັ່ງເປພຸ້ນແຫຼະທຸກຄົນ ຫົນທາງ ຖະໜົນຫົນທາງກວາຍວ່າຊັ້ນເນາະ. ນັ້ນແຫຼະ ອັນນີ້ກະຈະມາເລົ່າໃຫ້ຟັງເລື່ອງທີ່ແບບກັບລອບນີ້ເນາະ ແບບເຫດການທີ່ເຈີເນາະທຸກຄົນເນາະ. ແຕ່ວ່າໄປເຖິງບ້ານກະອົບອຸ່ນດີເນາະ ໄປເຫັນພໍ່ເຫັນແມ່ຈັ່ງຊີ້ນະ ມາກິນເຂົ້ານຳເພິ່ນ ນັ່ງກິນເຂົ້ານຳເພິ່ນ ແລ້ວກະກັບກະຍັງດີເນາະ. ເປັນຫຍັງຄືກັບໄວແທ້ທຸກຄົນ? ກໍຄືຮ້ານເພິ່ນຢຸດເນາະທຸກຄົນ ຮ້ານ ຄືເຮົາເຮັດງານມາຍາວນານແລ້ວ ຮ້ານເພິ່ນກະຢຸດແດ່ເນາະ ຢຸດທີໜຶ່ງກະບາງເທື່ອກະ 3 ມື້ 4 ມື້ຈັ່ງຊີ້ນະທຸກຄົນ. ເຮົາກໍເລີຍກັບໄປບ້ານກໍໄດ້ ພໍກັບໄປບ້ານກໍນັ່ງລົດຄືນດຽວກໍຮອດແລ້ວຈັ່ງຊີ້ນະເນາະທຸກຄົນ. ນັ້ນແຫຼະ ແຕ່ວ່າບັນຍາກາດນີ້ກໍດີເນາະ ໜ້າຝົນ ບັນຍາກາດອາກາດກໍເຢັນດີ ແຕ່ວ່າເສຍຢ່າງດຽວກໍຄືຖະໜົນຫົນທາງເນາະ ກໍຄືທາງເຂົ້າບ້ານ ຕາມທີ່ທຸກຄົນເຫັນແມ່ນບໍ່ ທີ່ສາວສີຖ່າຍລົງ ລົດກະບໍ່ເຂົ້າໄປຮັບເລີຍ ບໍ່ກ້າເຂົ້າໄປຮັບ ເພາະວ່າທາງມັນເປື້ອນແຮງທຸກຄົນ. ຄືແບບລົດແລ່ນໃນຖະໜົນແບບທາງຄອນກຣີດຢ່າງດີເນາະ ພໍຈະເຂົ້າໄປບ້ານນີ້ ເຂົາເຈົ້າກໍບໍ່ເຂົ້າ ເຂົາເຈົ້າກໍຖ້າຢູ່ຂ້າງນອກເນາະ. ແລ້ວກະອີ່ພໍ່ເພິ່ນກະເອົາລົດອີແຕນມາສົ່ງເນາະທຸກຄົນ ກັບຫຼານເນາະ. ຄັນບໍ່ສະນັ້ນກະຈັກຊິໄປລັດລົດຊາວບ້ານຫັ້ນແຫຼະ ທີ່ເຂົາເຈົ້າອອກມາເນາະ ຊ່ວງໜ້າຝົນ ບໍ່ເຂົ້າໄປເອົາເລີຍທຸກຄົນ ໃຜກໍບໍ່ກ້າໄປເອົາເນາະ ຢ້ານລົດພັງ ຢ້ານລົດເປື້ອນຫັ້ນແຫຼະເນາະທຸກຄົນເນາະ. ສາວສີກໍເຂົ້າໃຈ ເພາະວ່າທາງມັນກະຄ່ອນຂ້າງຍາກແຮງເນາະທຸກຄົນ. ນັ້ນແຫຼະ ໃນການເດີນທາງກະຄືຢາກເລົ່າໃນການເດີນທາງໃຫ້ຟັງເນາະທຸກຄົນ. ຂາກັບ ລົດນີ້ສ່າຍໄປສ່າຍມາແບບບໍ່ນິ່ງເລີຍເນາະທຸກຄົນ ແບບ ຈະວ່າຈັ່ງໃດ ມັນບໍ່ທັນລົດທີ່ແບບໃນບໍລິສັດທີ່ຢາກໄດ້ ເພາະວ່າກະບໍ່ເຄີຍຈອງອອນລາຍເນາະ ມີແຕ່ໄປຊື້ຢູ່ໜ້າງານເລີຍທຸກຄົນ ໄປຊື້ແລ້ວມັນກະເບິດເນາະ ບໍລິສັດທີ່ຢາກໄດ້ນະ ມັນບໍ່ທັນເນາະທຸກຄົນ ຄົນເຕັມວ່າຊັ້ນຊະເນາະ. ໄປພໍດີທັນແຕ່ລົດບໍລິສັດດຽວກັບ ປ້າ ທຸກຄົນ ຕອນເມືອແບບ ຄັນແບບໃຜບໍ່ເຄີຍເມົາລົດກໍຕ້ອງເມົາແລ້ວທຸກຄົນເນາະ. ແຕ່ສາວສີກໍໂຊກດີທີ່ວ່າກິນຢາດັກໄວ້ກ່ອນ ຢາແກ້ແພ້ເນາະ ມັນກໍເລີຍແບບນັ້ນ. ແຕ່ຂາມານີ້ໂຊກດີທຸກຄົນເລີຍ ຄ່າລົດມັນກໍອາດຈະແພງແດ່ເນາະ ກະປະມານ 600 ເກືອບ 700 ຫັ້ນນະທຸກຄົນ. ລົດນີ້ນິ່ງແຮງ ນອນຫຼັບສະບາຍ ແຕ່ນັ່ງໃກ້ຂ້າງຫຼັງຫ້ອງນ້ຳຫັ້ນແຫຼະ ແຕ່ມັນຈະມີຢູ່ສອງຄົນເນາະ ເຂົາເຈົ້າຈອງຂ້າງຫຼັງສຸດ ຄົນນີ້ກະນອນກົນ ຄົນນີ້ກະນອນກົນ ປ້າ ຫຼາຍຄື້ນແຮງທຸກຄົນ ວິທະຍຸຍັງລຽກນ້ອງເນາະ ແບບຫຼາຍຄື້ນແຮງ ປ່ຽນຄື້ນໄປຕະຫຼອດ ຈົນວ່າກຶກກັກ ແບບ ໂອ້ໂຫ ສາວສີວ່າ ຕັ້ງແຕ່ມານີ້ຫາກະໄດ້ນັ່ງລົດແບບນິ່ງໆ ນັ່ງລົດດີນຳເຂົາຄັ້ງໜຶ່ງ ວ່າຊິນອນຫຼັບໃຫ້ສະບາຍ ແຕ່ບໍ່ເລີຍທຸກຄົນ. ສາວສີນອນໄປນອນມາ ກຶກກັກກຶກກັກ ແບບວ່າສາວສີສະດຸ້ງເນາະທຸກຄົນ. ຄົນທີ່ໂກນອີ່ຫຍັງນະ ແບບເຂົານອນຫຼັບສະບາຍແລ້ວ ເຂົາບໍ່ຮູ້ດອກເນາະທຸກຄົນ ນອນຫຼັບນະເປັນແບບມີແຮງເລີຍແຫຼະເນາະ ແຕ່ວ່າຄົນທີ່ນັ່ງຢູ່ຂ້າງຫຼັງ ເອີຍ ນັ່ງຢູ່ຂ້າງໜ້າ ສະດຸ້ງເນາະທຸກຄົນ ມັນຫຼາຍຄື້ນນະ ຂາມານັ້ນນະ. ນັ້ນແຫຼະ ແຕ່ວ່າຈາກໝໍຊິດມາຫາບ່ອນທີ່ທຳງານກໍປະມານ ຄ່າລົດກໍເກືອບ 200 ເນາະທຸກຄົນ ກໍປະມານ 10 11 ກິໂລ ປະມານນີ້ເນາະທຸກຄົນ ບໍ່ໄກປານໃດ. ນັ້ນແຫຼະ ກໍມາຮອດຮ້ານກັບຕີ 4 ຕີ 5 ປະມານນີ້ແຫຼະທຸກຄົນ ແລ້ວກໍພັກຜ່ອນ ແລ້ວກໍພັກຜ່ອນໜ້ອຍໜຶ່ງ ແລ້ວກໍເຂົ້າງານເລີຍເດ້ທຸກຄົນ ມາແລ້ວກໍເຂົ້າງານເລີຍ ເພາະວ່າເຮົາກໍຢຸດໄປຫຼາຍມື້ເນາະ ກໍຄືມາເຂົ້າງານເລີຍ ແບບບໍ່ໄດ້ພັກເນາະທຸກຄົນ ເມືອກໍພັກແລ້ວ ຈັກຊິວ່າພັກຫຼືບໍ່ພັກເນາະ ເມືອກໍສຳລັບໄປຜະຈົນໄພເນາະທຸກຄົນເນາະ ກໍປະມານນັ້ນ. ມື້ນີ້ສາວສີກໍທຳງານແລ້ວທຸກຄົນ ຕໍ່ໄປນີ້ກໍຕັ້ງໃຈທຳງານ ລຸຍງານຕໍ່ເນາະທຸກຄົນ ບັດນີ້ເນາະ. າດຈະມີເວລາແດ່ ບໍ່ມີເວລາແດ່ ກໍຝາກເປັນກຳລັງໃຈໃຫ້ແດ່ເດີເນາະ. ສຳລັບຄລິບນີ້ດຽວອາດຈະຂໍໂຕໄປຫາກິນເຂົ້າກ່ອນ. ຈະບອກວ່າຕອນນີ້ບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າເລີຍ ເຂົ້າເຊົ້າເນາະທຸກຄົນ. ເມືອບ້ານອີ່ພໍ່ອີ່ແມ່ພາກິນຕັ້ງແຕ່ 7 ໂມງ ມາພີ້ບ່າຍ 2 ບ່າຍ 3 ຍັງບໍ່ໄດ້ກິນເຂົ້າເຊົ້າເລີຍ ມັນໂດດປັບໂຕໄປມາຢູ່ເນາະ. ເອົາ ສຳລັບຄລິບນີ້ກໍຝາກເປັນກຳລັງໃຈເນາະ ກົດໄລ ກົດແຊ ກົດຕິດຕາມເດີເນາະ. ຂໍຕົວລາໄປກ່ອນເດີ ສະບາຍດີ.